ຕຳແບບນີ້ເລີຍນີ້. ຕອນຍັງນ້ອຍຍັງຕຳແບບນີ້ເລີຍນີ້. ເດັກນ້ອຍຕໍ່ຄິວ. ນ້ຳແດງ ນ້ຳແດງກັບຂຽວຄັບ. ຄອຍນ້ຳກະເຖິງກໍໄດ້ນະ ບໍ່ມີລົດນ້ຳຜ່ານມາ ບໍ່ມີຫຍັງເຢັນໆຜ່ານມາ. ວັນນີ້ເຈົ້າຜ່ານມາພໍດີເລີຍ. ສົງສານແມ່. ຄົນມີບຸນວາສະໜາ ຢາກກິນກໍໄດ້ກິນ. ແມ່ນ. ໂອ້ ນີ້ເປັນຕາແຊບເດ້ພີ່ນ້ອງ. ບໍ່ໄດ້ກິນແຕ່ດົນແລ້ວຫັ້ນນະ. ໂອ້ ຂອບຄຸນຄັບ. ເອົາ ຈ່າຍເງິນເພິ່ນໄດ້ໄໝ? ມາຊື້. ສະບາຍດີ ສະຫວັດດີຄັບຜົມ. ນ້ອງມາກິນນ້ຳແຂງໃສນຳກັນນີ້. ນີ້ນ້ຳແຂງໃສ ມີຖ້ວຍໃສ່ນ້ຳຂຽວ ແລ້ວກໍ 20 ບາດ ນ້ຳແດງ. ປ້າ ພີ່ນ້ອງເບິ່ງ. ໄດ້ເດືອນ ໄດ້ຄົນ 5 ເດືອນແລ້ວເດ້. ເປັນເດືອນແລ້ວ 5-6 ເດືອນ. 5 ເດືອນແລ້ວ. ນ້ຳແຂງໃສນີ້ບໍ່ໄດ້ຄ່ອຍກິນດອກ ຄັນຢູ່ງານວັດກິນໄດ້ຢູ່ບ້ານນອກ. ຄືແບບວ່າກິນນ້ຳແຂງໃສແລ້ວເຮັດໃຫ້ແບບ ຄິດຮອດອະດີດ ຄິດຮອດບ້ານພີ່ນ້ອງ ຄິດຮອດອະດີດ. ຄິດຮອດອະດີດຕອນແບບວ່າ ຕອນສະໄໝເຮົາຍັງນ້ອຍແບບຊີ້ນະ. ຄືແບບວ່າມັນປັ່ນແບບນີ້ເລີຍພີ່ນ້ອງນີ້. ປັ່ນແບບວ່າໃຊ້ມືປັ່ນນະ ໃຊ້ເຄື່ອງປັ່ນເນາະ. ຄືດຽວນີ້ງານວັດເຂົາເຈົ້າກໍຊິໃຊ້ແບບເຄື່ອງ ແບບວ່າເຄື່ອງໄຟຟ້າ ເຂົາເຈົ້າບົດເອົາແບບຊີ້ນະ. ແຕ່ວ່າປັ່ນແບບນີ້ອະ ມັນຫາຍາກແລ້ວຢູ່ບ້ານເຮົາເນາະ ບໍ່ຄ່ອຍມີເນາະ. ມາປະເທດໄທມີເສີຍອະພີ່ນ້ອງ ບໍ່ໜ້າເຊື່ອວ່າຢູ່ໄທອະມີເສີຍ. ປ້າ ນີ້ ເຮັດໃຫ້ຮອດແບບອະດີດ ຄິດຮອດຕອນຍັງນ້ອຍເລີຍພີ່ນ້ອງ. ຖ້ວຍບັກໃຫຍ່ອະ 20 ບາດ ໃສ່ເຄື່ອງແໜ້ນໆເລີຍ. ມີເຊົາກ້ວຍ ມີເຂົ້າໂພດ ມີມັນເຫຼືອງ ນີ້ ມັນຫຍັງວະ ສົ້ມໆນີ້ ມັນເທດ. ມັນເທດ ໂມຕະສະ ຄົນລະເທດແລ້ວ. ທີ່ຈິງກໍມັນເປັນນ້ຳນົມຊົມພູ. ແມ່ນ. ແຊບເດ້ພີ່ນ້ອງ. ຫວານເຢັນຊື່ນໃຈ. ຄືແບບວ່າຕອນຍັງນ້ອຍເນາະ ເວລາມີງານວັດຢູ່ບ້ານເຮົາ ຖ້ວຍລະ 2000 ຖ້ວຍລະ 1000 ເນາະ ຖ້ວຍລະ 1000 ກີບ ແລ້ວແຕ່ຖ້ວຍໃຫຍ່ສ່ຳ ແມ່ນ ຖ້ວຍລະ 1000 ກີບ ຖ້ວຍ 2000 ຈັ່ງຊີ້ ອອກເງິນກັນຊື້ເດ້ ເມື່ອກ່ອນ. ມັນຈະມີເຊົາກ້ວຍນະ. ອ້າວ ມີເຊົາກ້ວຍນີ້ ນີ້ ເອົາກິນ ອອກເງິນກັນຊື້ກິນກັບໝູ່ ກິນກັບເພື່ອນສອງຄົນນີ້ນະ. ບໍ່ມີເງິນເດ້ພີ່ນ້ອງ ເວລາແບບມີງານບຸນງານຫຍັງເນາະ ເຮົາກໍຊິອອກເງິນກັນຊື້ ແລ້ວກໍມາສົດກິນນຳກັນແບບນີ້ນະ. ມັນ ເຊົາກ້ວຍຄືສົ້ມ ແຊບໄດ໋ ບໍ່ສົ້ມເດີ. ແຊບໆໄດ໋ພີ່ນ້ອງ. ນົມຊົມພູຫ້ອຍເປັນຖົງເລີຍນີ້ ຕາມງານວັດແມ. ເຂົາຫ້ອຍເປັນຖົງໄວ້. ແມ່ນ ມີໄມ້ ເປັນໄມ້ຕອກຕະປູເລີຍອະ ຫ້ອຍໆໄວ້ ນ້ຳຂຽວນ້ຳແດງ. ໃສ່ຖົງໄວ້ຊີ້ນະ ນ້ຳເຮວບູບອຍເດ້ ຕະກີ້ນ້ຳເຮວບູບອຍ. ແມ່ນ. ດຽວນີ້ເຂົາມີແຕ່ເອົານ້ຳອັດລົມເຮັດ. ແມ່ນ ດຽວນີ້ມັນບໍ່ມີແລ້ວ ບໍ່ຄືຕອນເຮົາຍັງນ້ອຍ. ຕອນຍັງນ້ອຍນີ້ມັນແບບໃນງານວັດງານຫຍັງ ນ້ຳເຮວ ນ້ຳມັນເຮວບູບອຍມັນຊິອັນຫອມ. ແມ່ນ. ຫອມຫວານ. ຫອມຫວານ. ໃນງານວັດ ເທັກເຈີຂອງເພິ່ນມັນກໍຊິມີນ້ຳຖົງດອກ ຫ້ອຍກັນ ຫ້ອຍໃສ່ໄມ້ເດ້. ຫ້ອຍໆຂຶ້ນ ອັນຖົງລະ 1000 ຖົງລະ 1000 ນະ ຖົງລະ 1000 ກີບ. ມັນຮ້ອນ ມັນຊິກິນແຊບ. ໄປກິນຂອງຂ້ອຍເດີ. ຂອງເຈົ້າບໍ່ຫວານ. ບໍ່ຫວານບໍ່? ບໍ່ຫວານຢູ່. ສົ້ມໆ. ເລື່ອງມັນໄດ້ບໍ່ສົ້ມ ນ້ຳຂຽວພ້ອມເລີຍ ອັນນີ້ນ້ຳຂຽວຄັບ. ເຈົ້າຜ່ານມາພໍດີເລີຍ. ພໍດີແບບວ່າຢາກກິນແບບເຢັນໆ ເມຍບອກວ່າຢາກກິນນ້ຳແຂງໃສ ແປັບໜຶ່ງ ລົດຜ່ານມາພໍດີພີ່ນ້ອງ ເຈົ້າຈະໄປຊື້ໃນໄທ ກໍເລີຍໄດ້ກິນ ແຖມຍັງແບບວ່າເຮັດແບບວ່າບ້ານເຮົາອີກ. ບ້ານເຮົາເດ້ເນາະ ບ້ານເຮົາຄືຢູ່ບ້ານເຮົາວ່າຊັ້ນນະ ກໍເລີຍໄດ້ກິນພີ່ນ້ອງ. ໂອ້ ແຊບອະ. ມີໜ້ອຍເດີທີ່ແບບເຂົາເຈົ້າຂາຍແບບນີ້ເນາະ. ສ່ວນຫຼາຍບໍ່ຄ່ອຍເຫັນ ສ່ວນຫຼາຍເຂົາເຈົ້າ ເອົາສະລິມລົງນີ້. ຄືຢູ່ບ້ານເຮົາກະ ເຂົາເຈົ້າກໍເອົາເຄື່ອງປັ່ນເອົາ ເອົາເຄື່ອງມາໃຊ້ໄຟຟ້າ ແຕ່ນີ້ຍັງແບບວ່າເອົາມືປັ່ນເອົາ. ບໍ່ດີເດ້ເຮີ້ຍເນາະ ປັ່ນເອົາແບບ ຄິດຮອດຕອນແບບວ່າຍັງນ້ອຍ ສະໄໝງານວັດ. ຂາຍຕາມງານແບບເປັນຈອກນ້ອຍໆ ຈອກລະພັນ. ໃຫ້ນ້ອຍໆ ເຂົາເຈົ້າກໍໃສ່ ເອົາກິນແບບ ກິນແບບວ່າແຊບຄັກແຊບແນ່ພີ່ນ້ອງເອີຍ. ແຕ່ຢູ່ບ້ານເຮົາເຂົາເຈົ້າບໍ່ໄດ້ໃສ່ເຄື່ອງຫຼາຍແບບຊີ້ເດ້. ບໍ່ມີ ມີແຕ່ນ້ຳຂຽວ. ມີແຕ່ນ້ຳຂຽວກັບນົມເນາະ. ອັນນີ້ເຂົາເຈົ້າໃສ່ແບບ ນົມຂຸ້ນ. ເຂົາເຈົ້າໃສ່ຫຼາຍຢ່າງ ມີມັນ ມີອັນຖົ່ວ ມີຊີສ ທັອບປິງ ມີເຊົາກ້ວຍ ແຕ່ເຮົາບໍ່ໄດ້ໃສ່ເບິດອັນນີ້ ເຮົາໃສ່ແຄ່ອັນນີ້ ມັນເທດ ແລ້ວກະເຊົາກ້ວຍ ແລ້ວກະຖົ່ວ ອັນໝາກກະໂພດ. ບໍ່ມີຫຍັງພີ່ນ້ອງ ກິນນ້ຳໄຂ່ໄກ່. ແຮງກິນແຮງແຊບ. ແຊບຫຼາຍ. ມີຖົງຂະຫຍະບໍ່? ເຫຼືອກະເອົາມາຖິ້ມພຸ້ນ ເອົາໄດ້ຢູ່ໜ້າສວນ. ເອົາຖົງຂະຫຍະມາໃສ່ ແລ້ວຜູ້ໃດມາກິນລະຖິ້ມຂະຫຍະອັນນີ້. ເຮົາມານັ່ງແຕ່ລະເທື່ອ ເອົາຂອງກິນມາກິນ ເຮົາກໍຊິເກັບຂະຫຍະໄປຖິ້ມ. ບາງຄົນເຂົາເຈົ້າກິນແລ້ວກໍຖິ້ມໂນ່ນນີ້. ບາງຄົນກໍມັກງ່າຍເນາະ ມັກງ່າຍກໍຖິ້ມໄວ້ນີ້ ບໍ່ແລ້ວມັນລົມ ຢ້ານມັນຕົກລົງຄອງເນາະ. ນີ້ເຮົາຊິເອົາໃສ່ຖົງກໍໄປຖິ້ມຂະຫຍະ. ອູ້ ມີຖັງຂະຫຍະຢູ່ພີ່ນ້ອງ. ອ່ະ ມີຫຍັງມາອີກ? ຫຶ? ຫຍັງມາ? ຂາຍຫຍັງອີກ? ຊິກິນທຸກຄັນເລີຍບໍ່? ຫຶ? ອີຫຍັງອະ? ຄັນເຂົາເຂົ້າມາຈະກິນທຸກຄັນ. ແວະທຸກຄັນບໍ່? ມັນນີ້ແຊບເລີຍ. ແມ່ນ. ບໍ່ມັກບໍ່? ມັນເທດ ມັນເທດ. ແຊບເລີຍ. ເຂົ້າກັນ. ນະໂມຕັດສະ ພະຄະວະໂຕ. ອ້າວ ມັນເທດ ເປີດເທດແລ້ວ. ຊື່ນໃຈ ແຊບຫຼາຍພີ່ນ້ອງ. ເອີ ໄອຕິມບໍ່ມາ. ໄອຕິມຫຍັງ? ເບິ່ງພີ່ນ້ອງ ຈັກແຊບບໍ່ແຊບນີ້ ກ້ຽງຕັບ. ຍັງຢູ່. ເອົາ ເອົາລວມກັນບັດນີ້ ຊ້ອນກັນໃສ່ຖົງຂະຫຍະໄປຖິ້ມ ຖັງຂະຫຍະ. ມັນລະລາຍໄປແລ້ວ. ອ່ະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະມາກິນນ້ຳແຂງໃສ ຍ້ອນໄວເດັກພີ່ນ້ອງນີ້ ປະມານນີ້ເນາະ. ຄລິບນີ້ກະຊິໄດ້ປິດຄລິບແຫຼະ ໄດ້ເອົາໄປຖິ້ມຂະຫຍະແລ້ວພີ່ນ້ອງເນາະ. ໄວ້ພໍ້ກັນຄລິບໜ້າເດີພີ່ນ້ອງ ຄລິບນີ້ກະໄປແລ້ວ. ສະບາຍດີ ສະຫວັດດີຄັບຜົມ ບາຍບາຍ.